ໃຫ້ສາມາດບັນລຸໄດ້ນະ. ສະນັ້ນ ໃຫ້ເຮົາທັງຫຼາຍສົນໃຈເດີ ສຶກສາທຳມະຄຳສອນພະພຸດທະເຈົ້າ ໃຫ້ໃນຫຼັກປະຕິບັດແທ້ໆ ກໍແນະນຳໃຫ້ສຶກສາໃນສະຕິປັດຖານສີ່ ໃນສະຕິປັດຖານສູດ ໃຫ້ເບິ່ງໃຫ້ລະອຽດ ເພາະໃນແຕ່ກາຍານຸປັດສະນາຍັງມີຫົກວິທີພຸ້ນນະ. ພິຈາລະນາເຫັນອານາປານະສະຕິ ເຫັນທາດທັງສີ່ ອິລິຍາບົດທັງສີ່ ອິລິຍາບົດຍ່ອຍ ເອີ້ນວ່າສຳປະຊັນຍະປັບພະນະ. ພິຈາລະນາໃຫ້ເຫັນປະຕິກູນໃນຮ່າງກາຍຂອງ ເຫັນກາຍເປັນຂອງບໍ່ງາມ ແລະ ພິຈາລະນາຊາກສົບເກົ້າສະພາບ. ບໍ່ແມ່ນນ້ອຍໆ ໃນກາຍານຸປັດສະນານະ. ຈັ່ງຊັ້ນເຮົາໄປອ່ານ ແລ້ວພິຈາລະນາໄປນຳ ປະຕິບັດໄປນຳ ພິຈາລະນາໄປນຳ ດຽວຈະເຂົ້າໃຈແຈ້ງອອກ ແຈ້ງອອກ. ຄັນເຮົາມີແຕ່ວ່າເຮົາຊິ ໂອ້ ກົ້ມໜ້າປະຕິບັດຢ່າງດຽວ ບໍ່ສຶກສາທຳພະພຸດທະເຈົ້າ ບໍ່ໄດ້. ທັງທີ່ປະຕິບັດຜິດ ຫຼືວ່າຕື້ນທຳ ຫຼົງທຳກໍມີນະ. ຈັ່ງຊັ້ນໃຫ້ສຶກສາທຳມະພະພຸດທະເຈົ້າ ບໍ່ມີເລື່ອງເສຍຫາຍ ບໍ່ມີເລື່ອງເສຍຫາຍ ມີແຕ່ດີດ້ວຍ. ເພາະນັ້ນເປັນຄຳສອນພະສາສະດາ ບໍ່ແມ່ນເຮົາເປັນສຳມາສຳພຸດທະຊິບັນລຸເອງໂດຍ ໂອ້ຍ ປະຕິບັດເອົາໂລດ ບັນລຸໂລດ. ບຸຍ ພຸດທະເຈົ້າເພິ່ນກໍບໍ່ເມື່ອຍເທດປານນັ້ນແລ້ວ ເພິ່ນກໍບໍ່ຊົງສະແດງແລ້ວຊະ. ຂອງເພິ່ນສະແດງຜົນສຳເລັດຂອງເພິ່ນ ອັນເພິ່ນປະຕິບັດໄດ້ກ່ອນ ທຳກ່ອນມາແລ້ວ ຈຶ່ງມາສະແດງໄວ້ ໃຫ້ເຮົາປະຕິບັດຕາມ ສຶກສາແລະປະຕິບັດຕາມ. ບໍ່ແມ່ນວ່າ ພິກຂຸທັງຫຼາຍບວດເຂົ້າມາແລ້ວ ບໍ່ຕ້ອງສຶກສາທຳມະອັນໃດ ໄປ ໄປໂລດ ນັ່ງໃຜນັ່ງມັນເລີຍ ເດີນຈົງກົມ ນັ່ງສະມາທິເລີຍ. ໂອ້ ເພິ່ນກໍບໍ່ເທດໃຫ້ເມື່ອຍແລ້ວ ຄັນຊັ້ນ. ເພິ່ນເມື່ອຍພໍລະກາຍ ສະແດງທຳມາຈົນ 84,000 ທຳມະຂັນ ຫຼາຍຮູບ ຫຼາຍແບບ ຫຼາຍວິທີ ເຖິງທໍລະມານປະການຕ່າງໆ ກວ່າຊິໄດ້ບັນລຸ ບາງອົງກໍລຳບາກ ພະອົງກໍລຳບາກທີ່ຈະຕ້ອງໄດ້ເທດໄດ້ສະແດງຫຼາຍ ບາງອົງ ບາງທ່ານ ບາງອົງກໍສະແດງໜ້ອຍໆ ບໍ່ມີປັນຍາກ້າ ຢ່າງພະພາຫິຍະ ເທດໜ້ອຍດຽວ ຢູ່ກາງທາງບັນລຸເລີຍ ເປັນອໍລະຫັນຢູ່ກາງທາງເລີຍ ເປັນອໍລະຫັນກ່ອນບວດອີກດ້ວຍ ພະພາຫິຍະ ເທດສັ້ນໆໜຶ່ງ ແຕ່ກໍຍັງໄດ້ເທດຄືເກົ່າ ເຫັນບໍ່? ເທດສັ້ນເທດຍາວ ຍັງໄດ້ເທດຄືເກົ່າ ພະພຸດທະເຈົ້ານະ ແບບນັ້ນ. ແຕ່ມັນກໍຕ້ອງມີປັນຍາຮອງຮັບ ເອີ້ນວ່າມີມູນເກົ່າໄວ້ແດ່ ພໍໄດ້ເພິ່ນໄຂອອກມາ ມັນກໍແຈ້ງວາບໂລດ. ແຕ່ກໍໄດ້ຟັງຄືເກົ່າ ເຫັນບໍ່? ແຕ່ກີ້ລາວກໍຫຼົງ ພະພາຫິຍະນະ ເປັນຊີເປືອຍຢູ່ນະ ວ່າຕົວເອງເປັນອໍລະຫັນນັ້ນນະ ເຫັນເບິ່ງດູຫັ້ນນະ ໄປເປັນຊີເປືອຍຢູ່ ຫຼົງວ່າເຈົ້າຂອງບັນລຸອໍລະຫັນ ເບິ່ງກວ່າ ນຸ່ງເປືອກໄມ້ ໃບໄມ້ຢູ່ນະ ນະ ຄົນຍົກຍ້ອງນັບຖື ເພິ່ນກໍຫຼົງຕົວເອງວ່າເປັນອໍລະຫັນນະ ເຫັນບໍ່? ນັ້ນບໍ່ມີຜູ້ມາໂຜດ ຫຼົງໃດ໋ ເຂົາຍົກຍ້ອງນັບຖື ໄດ້ລາບສັກກາລະ ຫຼົງ ຫັ້ນນະ ເຫັນບໍ່? ບໍ່ແມ່ນແຕ່ ນັ້ນ ບໍ່ແມ່ນແຕ່ດຽວນີ້ເດ້ ຈົນເພື່ອນທີ່ເຄີຍບວດນຳກັນມາບອກ ເປັນເທວະດາມາບອກ ໂອ້ຍ ທີ່ສະຫາຍກຳລັງເຮັດຢູ່ນັ້ນບໍ່ແມ່ນເດີ ບໍ່ແມ່ນທາງດັບທຸກ ບໍ່ແມ່ນຄວາມເປັນອໍລະຫັນເດີ ຢາກຮູ້ແຈ້ງ ຢາກບັນລຸທຳ ຢາກບັນລຸຄວາມເປັນອໍລະຫັນ ພຸ້ນ ພະພຸດທະເຈົ້າອຸບັດຂຶ້ນແລ້ວໃນໂລກພຸ້ນ. ໂອ້ຍ ລາວຫູເມື່ອຍສະຫຼົດສັງເວດ ເດີນທັງກາງເວັນກາງຄືນໄປຫາພະພຸດທະເຈົ້າ. ພະພຸດທະເຈົ້າກຳລັງບິນບາດຍາມມື້ເຊົ້າ ນຳໄປອີກ ໄປຮອດບ່ອນບິນບາດ. ເວລານີ້ບໍ່ແມ່ນເວລາສະແດງທຳ ເວລາພິທີບິນທະບາດ ຂໍຟັງ. ຂ້ານ້ອຍຢ້ານມັນບໍ່ຍັງນີ້ນະ ຢ້ານມັນຕາຍກ່ອນ ຊີວິດມັນບໍ່ທ່ຽງແທ້ແນ່ນອນ. ພະພຸດທະເຈົ້າເພັ່ງເບິ່ງ ເພິ່ນຮູ້ວ່າມີຍານເນາະ ໂອ້ ແມ່ນອີ່ຫຼີເດ້ນີ້ ແລ້ວກໍລາວຊິໄດ້ບັນລຸທຳຢູ່ນີ້ ດ້ວຍທຳອັນໃດ ພະພຸດທະເຈົ້າເພິ່ນຮູ້ເບິດ ວ່າແຈກແຈງທຳໄດ້ ເອົາມາສັ່ງສອນສັດ ເພິ່ນຮູ້ອຸປະນິໄສວິນະຍະສັດ ທີ່ຈະໄດ້ບັນລຸ. ເພິ່ນກໍສະແດງໃຫ້ຟັງ ໄດ້ເຫັນສັກແຕ່ວ່າໄດ້ເຫັນ ໄດ້ຍິນສັກແຕ່ວ່າໄດ້ຍິນ ໄດ້ກິ່ນສັກແຕ່ວ່າໄດ້ກິ່ນ ໄດ້ລົດສັກແຕ່ວ່າໄດ້ລົດ ໄດ້ສຳຜັດ ໄດ້ຄິດນຶກ ເຊິ່ງແຕ່ວ່າໄດ້ຄິດນຶກ ເທົ່ານີ້ນະ ໄດ້ບັນລຸເສີຍໃນອໍລະຫັນເລີຍ ພະພາຫິຍະນະ. ໂອ້ ໃນຜູ້ມີບາລະມີລາວແກ່ກ້າ ພາຫິຍະນະ ບັນລຸອໍລະຫັນກັບທີ່ເລີຍ ໃນກາງທາງເລີຍ ທາງບິນທະບາດຊ້ຳ ໃນເມືອງນະ ເບິ່ງດູ ນັ້ນ. ຕໍ່ມາກໍ ປົກກະຕິຄັນຜູ້ມີບາລະມີເຄີຍທານມາກ່ອນແຫຼະ ພະພຸດທະເຈົ້າອະທິຖານ ຫຼືວ່າບາດຈະມີລອຍມາເລີຍ ຜ້າສັງຄາ ຜ້າຄຸມຈີວອນຈະມາປາກົດຂຶ້ນແກ່ພິກຂຸນັ້ນເລີຍ ບາດກໍຈະມາປາກົດ. ແຕ່ພະພາຫິຍະບໍ່ມີ ບໍ່ເຄີຍທານມາກ່ອນ. ເຫັນບໍ່ ລາວຈະບໍ່ມີຜ້າມີແພ ມີກຳລາວແຕ່ກີ້ ແລ້ວກະກຳບາງຢ່າງໃນອະດີດຕະຊາດກໍຍັງ ທ່ານກໍຈຳບໍ່ໄດ້ ທີ່ພາໃຫ້ລາວເປັນແນວນັ້ນ ມີບາບນັ້ນແຫຼະ ເຮັດໃຫ້ລາວເປັນແນວນັ້ນ. ແຕ່ວ່າທານ ລາວບໍ່ໄດ້ທານໄວ້ເລີຍ ລາວເລີຍບໍ່ມີບາດມີຜ້າມາປາກົດນະ ຍັງນຸ່ງເປືອກໄມ້ຢູ່. ຈັ່ງຊັ້ນເລີຍລາພະພຸດທະເຈົ້າຊິໄປຫາຜ້າ ພະພຸດທະເຈົ້າປະທານເອຫິພິກຂຸອຸປະສຳປະທາໃຫ້ແລ້ວ ບວດເປັນພິກຂຸແລ້ວ ຊິໄປຫາຜ້າມານຸ່ງ. ອອກໄປນອກເມືອງ ງົວແມ່ລູກອ່ອນຊົນຕາຍຊ້ຳ ປະລິນິບພານ. ມັນເຖິງມື້ລາວແລ້ວ ອາຍຸສັງຂານລາວຊິໝົດມື້ນັ້ນ ງົວແມ່ລູກອ່ອນຊົນ ພະອໍລະຫັນຖືກງົວຊົນກໍຍັງຕາຍນະ. ຄູ່ມື້ນີ້ກໍມາເກັ່ງແທ້ເນາະ ເກັ່ງເດ້ຄູ່ມື້ ຂອງດີເພິ່ນຫຼາຍ ຂອງຂັງເພິ່ນ ນັ້ນ ເຖິງເວລາປະລິນິບພານ ເພິ່ນກໍປະລິນິບພານ ແຕ່ມັນກໍມີກຳເກົ່າຂອງເພິ່ນນະ ນັ້ນນະ. ມາແລ້ວ ພະພຸດທະເຈົ້າໄປເຫັນ ເພິ່ນກໍໃຫ້ພິກຂຸທັງຫຼາຍເຜົາສົບເພິ່ນ ແລ້ວກໍໃຫ້ກໍ່ສະຖູບກວມໄວ້ນະ. ພະຍາມານຫາເດ້ຕອນນັ້ນ ເຫັນ ໄປເຫັນຄວັນ ຄວັນໄຟ ຄວັນດຳໆກຸ້ມຂຶ້ນມາ. ພະພຸດທະເຈົ້າຖາມ ເຫັນບໍ່ ພິກຂຸທັງຫຼາຍ ເຫັນຄວັນນັ້ນບໍ່? ເຫັນຂ້ານ້ອຍ. ອັນນັ້ນແຫຼະພະຍາມານ ມັນຫາວິນຍານຂອງພະພາຫິຍະ ແຕ່ເຂົາຫາບໍ່ເຫັນ ວ່າພາຫິຍະເຂົາເປັນເຖິງປະລິນິບພານແລ້ວ. ບໍ່ມີວິນຍານໄດ້ໄປເກີດໄປຕາຍອີກ ງ່າຍໆຊະ. ບໍ່ມີການອຸບັດຈຸຕິອີກແລ້ວນະ ເຂົ້າສູ່ອະມະຕະທາດແລ້ວ. ພວກມານຈຶ່ງຫາບໍ່ເຫັນ ມານຫາບໍ່ເຫັນ ເຫັນບໍ່ ຫັ້ນນະ. ເຫັນບໍ່? ອັນນັ້ນເປັນຜູ້ບາງອົງບາງທ່ານເພິ່ນບັນລຸໄວ ບາງອົງກໍລຳບາກ ເພິ່ນກໍຊົງສະແດງທຳແລ້ວອີກ ຟັງແລ້ວຟັງອີກກໍບໍ່ໄດ້ບັນລຸ ຫຼືໄດ້ສະແດງຍາວຈັ່ງບັນລຸກໍມີ. ແບບນັ້ນ ມັນບໍ່ຄືກັນ ແຕ່ກໍຕ້ອງໄດ້ຍິນໄດ້ຟັງຄືດັ່ງກ່າວມາຫັ້ນແຫຼະ ໄດ້ພິຈາລະນາຕາມ ມັນຈັ່ງບັນລຸໄດ້ ໄດ້ສຶກສາ ບໍ່ແມ່ນວ່າ ໂອ້ ມາແລ້ວບໍ່ຮຽນຫຍັງ ບໍ່ສຶກສາຫຍັງ ທຳວິໄນຂອງພະສາສະດາ ບວດປຶບມາແລ້ວແບກກົດເຂົ້າປ່າໂລດ ບໍ່ໄດ້ໃດ໋. ຕ້ອງຮຽນ ຕ້ອງສຶກສາ ແລ້ວກໍນຳໄປປະຕິບັດດ້ວຍນະ. ອັນເລັ່ງລັດກໍເລັ່ງລັດກໍ ແຕ່ວ່າໃນເບື້ອງຕົ້ນກໍຄືພົມມະຈັນ ກໍຄືສີນເຮົານັ້ນແຫຼະເນາະ. ແຕ່ວ່າຫຼັກປະຕິບັດແທ້ໆ ຄືບອກ ບໍ່ຕ້ອງໜີຈາກອະລິຍະມັກມີອົງແປດ. ຄັນໝວດປະຕິບັດເຂົ້າໃນວິປັດສະນາກຳມະຖານ ກໍຄືມະຫາສະຕິປັດຖານສີ່ ໂຕນີ້ຢ່າປະແທ້ໆ. ແລະກໍຕົວສັງໂຍດເລີຍເດີ ສັງໂຍດນີ້ຄວນສຶກສາ ສັງໂຍດ 10 ປະການນີ້ ເຄື່ອງຜູກສັດໃຫ້ຕິດຂ້ອງຢູ່ໃນໂລກນີ້ 10 ຢ່າງ ຄວນສຶກສາ. ຖ້າເຮົາບໍ່ເຂົ້າໃຈກໍເບິ່ງຄຳອະທິບາຍ ເພາະໃນພະໄຕປິດົກເພິ່ນບໍ່ມີຄຳອະທິບາຍຍາວ ມັນວ່າເປັນຫົວຂໍ້ໄປເລີຍ. ແຕ່ຜູ້ເພິ່ນເຂົ້າໃຈ ຫຼືວ່າຊິເລິກເຊິ່ງໃນກໍອະທິບາຍຫຼັງໆນີ້ ຄືອາຈານສົມພົບນີ້ ຫຼວງພໍ່ພຸດທະທາດອະທິບາຍຄັກ ໃນຄູ່ມືມະນຸດ ໃນພວກນີ້ກໍມີ.